າະລູກໜັງ ວິເຄາະບານເຕະທີເດັດສາມຄູ່ ປະຈຳວັນພຸດທີ 25 ເດືອນ 3 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງ ໃນສຶກເນຊັນລີກຂອງອັງກິດ ເຕະໃນເວລາ 2 ໂມງ 45 ຂອງຄືນນີ້. ການພົບກັນລະຫວ່າງສະຄັນທອບ ອັນດັບ 5 ມີ 73 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງໂຣດເດລຈາກຝູງ ມີ 94 ຄະແນນ ຈາກການລົງຫຼິ້ນເທົ່າກັນຢູ່ທີ່ 39 ນັດ. ສະຄັນທອບເຈົ້າບ້ານ ຟອມການຫຼິ້ນໃນຊ່ວງຫຼັງຄ່ອນຂ້າງດີ ດ້ວຍການເກັບໄຊຊະນະໄດ້ສີ່ຈາກຫ້າເກມຫຼັງສຸດ. ຈຸດເດັ່ນຂອງທີມຄືເກມບຸກທີ່ມີຄວາມໝັ້ນໃຈ, ຍິງປະຕູໄດ້ຄ່ອນຂ້າງຕໍ່ເນື່ອງ ແລະ ການຫຼິ້ນໃນບ້ານຖືວ່າໄດ້ປຽບພໍສົມຄວນ. ສ່ວນໂຣດເດລທີມເຢືອນມີຟອມການຫຼິ້ນທີ່ດີບໍ່ແພ້ກັນ, ທີມມີຈຸດເດັ່ນໃນການຫຼິ້ນເກມຮັບທີ່ຄ່ອນຂ້າງໜຽວແໜ້ນ, ແຕ່ຟອມການຫຼິ້ນນອກບ້ານຂອງພວກເຂົາຍັງຄົງມີບັນຫາເລັກນ້ອຍໃນດ້ານຄວາມສະໝ່ຳສະເໝີ. ຮູບເກມມີແນວໂນ້ມຄ່ອນຂ້າງສູງທີ່ທັງສອງຈະເປີດເກມແລກກັນ ແລະ ສະກໍຊະນະອາດຈະບໍ່ຂາດ. ມີໂອກາດຄ່ອນຂ້າງສູງທີ່ຈະຈົບລົງດ້ວຍຜົນສະເໝີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ສະຄັນທອບຢູໄນເຕັດຈະເປີດບ້ານແບ່ງແຕ້ມກັບໂຣດເດລໄປດ້ວຍສະກໍ 2 ປະຕູຕໍ່ 2. ມາຕໍ່ຄູ່ທີສອງ ເຕະໃນເວລາ 2 ໂມງ 45 ຂອງຄືນນີ້. ການພົບກັນລະຫວ່າງທຳວອດ ອັນດັບ 12 ມີ 48 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງຟອເຣສກຣີນໂຣເຈີ ອັນດັບ 6 ມີ 68 ຄະແນນ. ທຳວອດເຈົ້າບ້ານພວກເຂົາມີຟອມການຫຼິ້ນໃນຊ່ວງຫຼັງຖືວ່າບໍ່ຄ່ອຍດີ ໂດຍແພ້ສີ່ຈາກຫ້າເກມຫຼັງສຸດ. ເກມຮັບຂອງທີມຄ່ອນຂ້າງມີບັນຫາ, ເສຍປະຕູຄ່ອນຂ້າງງ່າຍ. ສ່ວນຟອເຣສກຣີນພວກເຂົາມີຟອມການຫຼິ້ນໃນຊ່ວງຫຼັງຖືວ່າດີກວ່າຢ່າງຊັດເຈນ, ເຖິງຈະມີແພ້ຊະນະສະຫຼັບກັນ, ແຕ່ສ່ວນໃຫຍ່ຈະເປັນການເກັບໄຊຊະນະໄດ້ສ່ວນຫຼາຍ. ສັກກະຍະພາບທີມກໍຍັງຄົງເໜືອກວ່າ ແລະ ປະສົບການໃນລີກສູງ. ຮູບເກມຟອເຣສກຣີນພວກເຂົາໜ້າຈະເປັນຝ່າຍທີ່ຄອງເກມຫຼາຍກວ່າ, ສ່ວນທຳວອດອາດຈະເນັ້ນຮັບ ແລະ ລໍຈັງຫວະການຫຼິ້ນເກມສວນກັບ. ເບິ່ງຈາກພາບລວມ, ຟອເຣສກຣີນພວກເຂົາຍັງຄົງເໜືອກວ່າຢ່າງຊັດເຈນ ແລະ ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຟອເຣສກຣີນຈະບຸກມາເອົາຊະນະທຳວອດໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສາມ ຍັງຢູ່ທີ່ລາຍການດຽວກັນ, ເຕະໃນເວລາ 2 ໂມງ 15 ຂອງຄືນນີ້. ການພົບກັນລະຫວ່າງເຊົາເທັນຢູໄນເຕັດ ອັນດັບ 8 ມີ 61 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງໂວຄິງ ອັນດັບ 10 ມີ 52 ຄະແນນ. ເຊົາເທັນເຈົ້າບ້ານພວກເຂົາມີຟອມການຫຼິ້ນໃນຊ່ວງຫຼັງ ຊະນະສອງ ສະເໝີສອງ ແພ້ໜຶ່ງ, ຟອມຖືວ່າກາງໆ ຍັງບໍ່ຖືວ່າແຍ່. ສ່ວນໂວຄິງທີມເຢືອນມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງຈະດີກວ່າ ໂດຍບໍ່ແພ້ໃຜເລີຍໃນຫ້າເກມຫຼັງສຸດ ແລະ ເກັບໄຊຊະນະໄດ້ເຖິງສີ່ເກມ. ສະຖິຕິທີ່ໜ້າສົນໃຈ, ທັງສອງທີມເວລາພົບກັນມັກຈະຈົບລົງດ້ວຍຜົນສະເໝີຊະເປັນສ່ວນໃຫຍ່, ແຕ່ເກມນີ້ເບິ່ງຈາກຟອມການຫຼິ້ນໂດຍລວມ ໂວຄິງຄ່ອນຂ້າງຈະມາດີກວ່າ ແລະ ມີໂອກາດທີ່ຈະເສືອນຊະນະໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂວຄິງຈະບຸກມາເສືອນເອົາຊະນະເຊົາເທັນຢູໄນເຕັດໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້ ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.